ກະສຳລັບມື້ນີ້ເນາະ ທີມເຮົາເຖິງວ່າຈະຂາດຕົວຫຼັກໄປກະຫຼິ້ນໄດ້ຕາມເກມໄດ້ດີ ກະເຂົ້າໄປວິດກະຕົກເປັນຝ່າຍຕາມຫຼັງເນາະ ກະຖືວ່ານັກເຕະເຮົາມື້ນີ້ກະມີຄວາມຫ້າວຫັນ ມີກຳລັງໃຈສູ້ ກະມີຄວາມສາມັກຄີ ເຖິງວ່າມື້ນີ້ເຮົາຂາດກອງໜ້າຕົວຫຼັກຄືອ້າຍວິໄສໄປເນາະ ກະຖືວ່າຜົນງານກະອອກມາດີ. ກະຄືຊ່ວງນີ້ກະທີມເຮົາກະຢູ່ໃນຊ່ວງທີ່ວິກິດແດ່ ເພາະວ່າເຈີມໍລະສຸມມາຫຼາຍລາຍການ ແມ່ນວ່າສຶກການແຂ່ງຂັນມີຫຼາຍໂພດ ເຮັດໃຫ້ນັກເຕະເມື່ອຍລ້າ ຄືຕົວຢ່າງຄືມື້ນີ້ກະຂາດນັກເຕະໄປຫຼາຍຄົນ ເພາະວ່າຕິດທັງຂັນທາງອື່ນ ແລະແບ່ງກັນມາພີ້ແດ່ ໄປເຕະຂັນອື່ນແດ່ ເຮັດໃຫ້ນັກເຕະບໍ່ພ້ອມປານໃດ. ຄືຈາກທີ່ແຂ່ງຮຽບຮ້ອຍເນາະ ນັດນີ້ກະເຫັນຈຸດຫຼາຍຈຸດ ຄືທາງທີມພວກເຮົາກໍບໍ່ຄ່ອຍຈະໂຟກັສກັບຄູ່ຕໍ່ສູ້ປານໃດ ນັດໜ້າກໍອາດຈະປ່ຽນໄປໂຟກັສທາງດ້ານຄູ່ຕໍ່ສູ້ຫຼາຍຂຶ້ນ.